ມາຕໍ່ກັນທີ່ກອງປະຊຸມເຜີຍແຜ່ບົດແນະນຳກ່ຽວກັບການຄັດເລືອກຜົນງານຍ້ອງຍໍ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດ. ກະຊວງປ້ອງກັນຄວາມສະຫງົບຈັດກອງປະຊຸມເຜີຍແຜ່ບົດແນະນຳກ່ຽວກັບການຄັດເລືອກຜົນງານຍ້ອງຍໍຮັກຊາດ ແລະ ພັດທະນາ ຕິດພັນກັບວຽກງານສາມສ້າງ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດ ຄື ວັນຊາດທີ 2 ທັນວາ ຄົບຮອບ 40 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 55 ປີ ໃນວັນທີ 12 ພຶດສະພາ 2015 ທີ່ກະຊວງປ້ອງກັນຄວາມສະຫງົບ, ໂດຍການເຂົ້າຮ່ວມເຜີຍແຜ່ເອກະສານຂອງທ່ານ ພົນຈັດຕະວາ ກົງທອງ ພົງວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກກົມໃຫຍ່, ຄະນະພັກກົມ, ຫ້ອງວ່າການ, ວິທະຍາຄານ, ສອງບໍລິສັດ, ປກສ ນະຄອນຫຼວງວຽງຈັນ ແລະ ບັນດາ ປກສ ແຂວງໃນຂອບເຂດທົ່ວປະເທດເຂົ້າຮ່ວມຮັບຟັງ. ການເຜີຍແຜ່ບົດແນະນຳກ່ຽວກັບການຄັດເລືອກຜົນງານຍ້ອງຍໍ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດໃນຄັ້ງນີ້, ທ່ານ ພົນຈັດຕະວາ ກົງທອງ ພົງວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ໄດ້ກ່າວວ່າ ເພື່ອເປັນການຈັດຕັ້ງປະຕິບັດບົດແນະນຳໃຫ້ປາກົດຜົນເປັນຈິງ, ມີຄວາມເປັນເອກະພາບໃນຂອບເຂດທົ່ວກຳລັງປ້ອງກັນຄວາມສະຫງົບ, ຖືກຕ້ອງສອດຄ່ອງກັບຜົນງານຕົວຈິງຂອງບຸກຄົນ ແລະ ກົມກອງລວມໝູ່ ທີ່ໄດ້ປະກອບສ່ວນເຫື່ອແຮງໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາ. ດັ່ງນັ້ນ, ທ່ານຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ຜູ້ຊີ້ນຳວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ຈຶ່ງໄດ້ອອກແຈ້ງການແນະນຳບາງເນື້ອໃນຈິດໃຈທີ່ສຳຄັນ ເພື່ອເຮັດໃຫ້ການຄັດເລືອກຜົນງານໃນການຈັດຕັ້ງປະຕິບັດຂະບວນການແຂ່ງຂັນຍ້ອງຍໍຕາມຄຳຂວັນຮັກຊາດ ແລະ ພັດທະນາ ຕິດພັນກັບຂະບວນການວຽກງານສາມສ້າງໃຫ້ຖືກຕ້ອງຕາມຂັ້ນຕອນ ແລະ ຮັບປະກັນໃຫ້ການຍ້ອງຍໍຖືກຕ້ອງຕາມຜົນງານຕົວຈິງຂອງບຸກຄົນ ແລະ ກົມກອງລວມໝູ່, ເຮັດໃຫ້ຕົວແບບທີ່ດີເດັ່ນສາມາດເສີມຂະຫຍາຍບົດຮຽນຂອງຕົນໃຫ້ຜູ້ອື່ນນຳໄປຈັດຕັ້ງຜັນຂະຫຍາຍໃຫ້ມີປະສິດທິຜົນ. ການຄັດເລືອກຜົນງານຕ້ອງຮັບປະກັນຄວາມເປັນເອກະພາບໃນໝູ່ຄະນະ ບົນພື້ນຖານຫຼັກການເສີມຂະຫຍາຍປະຊາທິປະໄຕ, ຍຸຕິທຳ, ໂປ່ງໃສ, ຫຼີກເວັ້ນບັນດາທັດສະນະແນວຄິດທີ່ບໍ່ຖືກຕ້ອງ. ເປົ້າໝາຍທີ່ໄດ້ຮັບການຍ້ອງຍໍແມ່ນຜູ້ທີ່ໄດ້ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສ່ວນການຍ້ອງຍໍປະກອບມີ ຍ້ອງຍໍຂັ້ນສູນກາງ ແລະ ຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບ. ໃນນັ້ນມີຫຼຽນນາມະຍົດວິລະຊົນແຮງງານແຫ່ງຊາດ, ຫຼຽນນາມະຍົດພັດທະນາດີເດັ່ນແຫ່ງຊາດ, ຫຼຽນໄຊອິດສະຫຼະຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ, ຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ, ຫຼຽນກາແຮງງານ, ໃບຍ້ອງຍໍລັດຖະບານ, ໃບຍ້ອງຍໍກະຊວງ, ໃບຍ້ອງຍໍກົມໃຫຍ່ ແລະ ໃບຍ້ອງຍໍ ປກສ ແຂວງ. ຜູ້ທີ່ຈະໄດ້ຮັບການຍ້ອງຍໍສັນລະເສີນທີ່ກ່າວມາຂ້າງເທິງນັ້ນ ລ້ວນແລ້ວແຕ່ມີທັດສະນະມະຫາຊົນ, ມີຄວາມສາມັກຄີຮັກແພງກັບປະຊາຊົນບັນດາເຜົ່າ, ດຳລົງຊີວິດດ້ວຍຄວາມປອດໃສຂາວສະອາດ ພາຍໃຕ້ລະບຽບການຂອງພັກ, ປະຕິບັດກົດໝາຍຂອງລັດຢ່າງເຄັ່ງຄັດ ແລະ ຕ້ານທຸກປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ.